ຈາງເກືອ ແຊບແບບມາຫຼິ້ນກິນກອງຕະຫຼອດນ້ອງກອງແກ້ງແລ້ວເນາະ. ກະສະບາຍດີເນາະ ມື້ນີ້ຢູ່ລາວຄືເກົ່າ ຊອກຫາກິນປູກິນປາຕາມຫ້ວຍ ກິນເຂົ້າປ່າຄືເກົ່າພີ່ນ້ອງເອີຍ. ຢູ່ລາວບໍ່ເປັນເນາະ ໄປເລາະຫ້ວຍ ເລາະຫ້ວຍ. ຄືຕອນນີ້ເຮົາຊອກສະຖານທີ່ເນາະ ຊອກສະຖານທີ່ກິນປາຕາມຫ້ວຍ ເປັນທຳມະຊາດອີ່ຫຼີແຖວນີ້. ກະທຳມະຊາດທາງນີ້ກໍງາມຢູ່ເລີຍເນາະ ນ້ຳກໍເຢັນໆ. ມີປະຊາຊົນຊອກໜໍ່ ຊອກໜໍ່ໄມ້ກໍມີນະ. ຄືຢູ່ແຖວນີ້ມັນຊິດີເລີຍເດ້ເນາະ. ຕອນນັ້ນຂ້ອຍມາຢູ່ວັງວຽງ ຂ້ອຍກໍບໍ່ເຄີຍໄປຈັກເທື່ອ. ຄັ້ງແລກ ຄັ້ງແລກ ຄັ້ງແລກທີ່ໄປ ຮູ້ສຶກວ່າທຳມະຊາດ ເປັນທຳມະຊາດ ມີສຽງນົກສຽງໜູຮ້ອງຫຼາຍຢູ່. ຄືແບບວ່າຢູ່ແຖວນີ້ມັນຊິມິດເລີຍນີ້ ແບບມັນຊິງຽບໆ ແບບບໍ່ມີຄົນ ບໍ່ມີສຽງຫຍັງ ໄດ້ຍິນແຕ່ສຽງນົກສຽງໜູເນາະ ງຽບດີເລີຍ. ເພື່ອນສາມຄົນ ມາສາມຄົນເນາະ. ຄັກ. ຄືໄປກິນເຂົ້າປ່າກໍແບບວ່າປາເອົາມາແຕ່ເຮືອນຫັ້ນນະ ແບບເລາະກິນຊື່ໆ ບໍ່ໄດ້ໄປຊອກເດ້ ກິນເຂົ້າປ່າ ປາຊື້ນີ້ ຊິວ່າແບບວ່າມັນກິນຢູ່ເຮືອນມັນບໍ່ແຊບ ຕ້ອງໄດ້ກິນຢູ່ປ່າເທົ່ານັ້ນມັນຈຶ່ງແຊບ ເອີ້ນວ່າກິນເຂົ້າປ່າເນາະ. ນີ້ຄືສະຫາຍ ສະຫາຍເຊີນກິນເຂົ້າປ່າ ປາໂຕບັກໃຫຍ່ ປາໂຕບັກໃຫຍ່ ກິນເຂົ້າປ່າເສີຍ. ຄືກິນເຂົ້າແບບແຟໆເນາະ ຄັກ. ແຊບມາເລື່ອງເທິງເທີຍ ແຊບແບບມາຫຼິ້ນກິນກອງຕະຫຼອດນ້ອງກອງແກ້ງເລີຍນະ. ຕອນນີ້ກໍຖືວ່າກິນເປັນທີ່ລຽບຮ້ອຍເນາະ ກໍພໍອີ່ມປາກອີ່ມທ້ອງຢູ່. ແຕ່ວ່າທຳມະຊາດຕົວນີ້ງາມເລີຍ ຖ້າເຮົາມີມາຫຼິ້ນກິນກອງສັກຕົວມັນຄົງຈະດີເລີຍນະ. ໂອ້ ນັ້ນໄງ ມາລິງກິງກອງ. ຂໍໂທດທີ່ເຂົ້າມາເປັນມາລິງກິງກອງ ສະຫຼະນອງກອງແກງ ມາລອງມາແລງ. ເພງນີ້ບໍ່ເຂົ້າໃຈອະ ເພງນີ້ ເພິ່ນຄືບໍ່ແຕ່ງເພງນີ້ເລີຍຊັ້ນນະ. ອີມິນາ ສັກກະເລນະ ທຸຕິຍຳປິ. ກິນເຂົ້າອີ່ມແລ້ວກໍເມືອເລີຍ ຄັກຂະໜາດເລີຍ. ແບບກິນຢູ່ເຮືອນມັນ ລູກເຂົາບໍ່ຈື່ບໍ່ຈຳ ເຮົາຕ້ອງຊອກກິນຢູ່ປ່າເອົາ. ຊອກກິນປາແລ້ວກໍເມືອເນາະ ປາຊື້ເດ້ ບໍ່ແມ່ນເດີ ບໍ່ໄດ້ລັກດອກເນາະ ຊື້ເອົາ ຊື້ແລ້ວມາກິນຢູ່ປ່າ ເພື່ອຫາວິວແບບຄັກໆເນາະ ອາກາດແບບດີໆ ເຢັນໆ ແບບບໍ່ຕ້ອງມີອັນມະລິງກິງກອງ ສະຫຼະນອງກອງແກງມາກວນຫັ້ນນະ.